親愛的朋友們，我今天要和你們分享的是老挝五所大學漢語怎麼說，我們一起去看。第一所大學是國立大學， ມະຫາວິທະຍາໄລແຫ່ງຊາດ ຫຼື ຂຽນຫຍໍ້ວ່າ ມສ. 第二，占巴色大學， ມະຫາວິທະຍາໄລຈຳປາສັກ ຂຽນຫຍໍ້ວ່າ ມຈ. 第三，沙灣拿吉大學， ມະຫາວິທະຍາໄລສະຫວັນນະເຂດ ຂຽນຫຍໍ້ວ່າ ມຂ. 第四，蘇花努馮大學， ມະຫາວິທະຍາໄລສຸພານຸວົງ ຂຽນຫຍໍ້ວ່າ ມສ. 第五，最後一所，醫科大學， ມະຫາວິທະຍາໄລວິທະຍາສາດສຸຂະພາບ ຂຽນຫຍໍ້ວ່າ ມວສ. 好了，就分享到這裡了，我們再見。